ໃນວັນທີ 10 ພະຈິກ 2016 ຄະນະຈັດຕັ້ງສູນກາງພັກໄດ້ດຳເນີນກອງປະຊຸມໃຫຍ່ອົງຄະນະພັກຄັ້ງທີ 8 ຂອງຕົນ ເພື່ອສະຫຼຸບຕີລາຄາຄືນການຈັດຕັ້ງປະຕິບັດໜ້າທີ່ການເມືອງໃນໄລຍະຜ່ານມາ ແລະ ວຽກຈຸດສຸມໃນ 5 ປີຕໍ່ໜ້າ. ເປັນກຽດເຂົ້າຮ່ວມກອງປະຊຸມຄັ້ງນີ້ມີສະຫາຍ ບຸນຍັງ ວໍລະຈິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ສະຫາຍ ຈັນສີ ໂພສີຄຳ ເລຂາຄະນະພັກຄະນະຈັດຕັ້ງສູນກາງພັກ ປະທານກອງປະຊຸມ, ມີບັນດາສະຫາຍຄະນະພັກຄະນະຈັດຕັ້ງສູນກາງພັກ ແລະ ສະມາຊິກພັກທັງໝົດ 100 ກວ່າສະຫາຍ. ກອງປະຊຸມໄດ້ຜ່ານຮ່າງລາຍງານການເມືອງ ແລະ ບົດສຳຫຼວດການນຳພາລວມໃນໄລຍະ 5 ປີຜ່ານມາ, ໂດຍໄດ້ຍົກໃຫ້ເຫັນຜົນສຳເລັດຫຼາຍດ້ານ ເປັນຕົ້ນການສຶກສາອົບຮົມການເມືອງນຳພາແນວຄິດ ແລະ ວຽກງານວິຊາສະເພາະ ກໍຄືການເປັນເສນາທິການໃຫ້ກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ ກ່ຽວກັບວຽກງານຈັດຕັ້ງກໍ່ສ້າງພັກພະນັກງານ, ຈັດກອງປະຊຸມສຳມະນາວິທະຍາສາດ ປະກອບຄຳເຫັນເຂົ້າໃນການປັບປຸງເນື້ອໃນກົດລະບຽບພັກສະໄໝທີ 10, ສະຫຼຸບຕີລາຄາການຈັດຕັ້ງປະຕິບັດກົດລະບຽບພັກສະໄໝທີ 9, ເປັນເຈົ້າການສົມທົບພາກສ່ວນກ່ຽວຂ້ອງກະກຽມກອງປະຊຸມໃຫຍ່ຄັ້ງທີ 10 ຂອງພັກ, ແນະນຳຄະນະພັກຂັ້ນຕ່າງໆ ກະກຽມ ແລະ ດຳເນີນກອງປະຊຸມໃຫຍ່ສາມຂັ້ນຂອງພັກ, ກະກຽມ ແລະ ດຳເນີນກອງປະຊຸມວຽກງານຈັດຕັ້ງທົ່ວປະເທດຄັ້ງທີ 10 ແລະ ໄດ້ຊີ້ນຳວຽກງານໂຄສະນາເຜີຍແຜ່ທິດສະດີ, ພຶດຕິກຳ ແລະ ບົດຮຽນກ່ຽວກັບວຽກງານຈັດຕັ້ງກໍ່ສ້າງພັກພະນັກງານ ໂດຍຜ່ານວາລະສານກໍ່ສ້າງພັກລາຍເດືອນ ແລະ ລາຍການໂທລະພາບກໍ່ສ້າງພັກລາຍສັບປະດາ. ໄດ້ຂຶ້ນແຜນກຳນົດພະນັກງານທີ່ຂຶ້ນກັບສິດຄຸ້ມຄອງຂອງສູນກາງສຳເລັດ 34 ກະຊວງອົງການ ແລະ 17 ແຂວງ, ໜຶ່ງນະຄອນຫຼວງ. ການຄຸ້ມຄອງພະນັກງານລັດຖະກອນໄດ້ປັບປຸງເຂົ້າສູ່ລະບຽບແບບແຜນດີກວ່າເກົ່າ. ພະນັກງານນຳພາຄຸ້ມຄອງຢູ່ຂັ້ນຕ່າງໆ ໄດ້ເປັນຫຼັກແຫຼ່ງນຳພາຈັດຕັ້ງປະຕິບັດແນວທາງນະໂຍບາຍຂອງພັກລັດ. ພະນັກງານປະເພດຕ່າງໆ ໄດ້ເພີ່ມຂຶ້ນທາງດ້ານຈຳນວນ ແລະ ຄຸນນະພາບ. ໂຄງປະກອບເພດເຜົ່າ ແລະ ຫັນເປັນໜຸ່ມເພີ່ມຂຶ້ນ. ປັດຈຸບັນທົ່ວປະເທດມີພະນັກງານລັດຖະກອນທັງໝົດ 180,000 ກວ່າຄົນ, ຍິງ 82,000 ຄົນ. ພະນັກງານທີ່ຂຶ້ນກັບສິດຄຸ້ມຄອງຂອງສູນກາງມີ 2,000 ກວ່າຄົນ. ທົ່ວປະເທດມີການຈັດຕັ້ງຮາກຖານພັກທັງໝົດ 19,000 ກວ່າຮາກຖານ, ມີໜ່ວຍພັກທັງໝົດ 17,000 ກວ່າໜ່ວຍ, ໃນນັ້ນມີໜ່ວຍພັກເຂັ້ມແຂງຮູ້ນຳພາຮອບດ້ານ 10,000 ກວ່າໜ່ວຍ. ສະມາຊິກພັກທົ່ວປະເທດມີ 280,000 ກວ່າສະຫາຍ, ມອບບັດສະມາຊິກພັກສົມບູນແລ້ວ 150,000 ກວ່າສະຫາຍ. ດັ່ງບາງຕອນລາຍງານການເມືອງທີ່ສະເໜີໂດຍສະຫາຍ ວັນໄຊ ພອງສະຫວັນ ຄະນະພັກຄະນະຈັດຕັ້ງສູນກາງພັກຕໍ່ກອງປະຊຸມວ່າ: ຄະນະພັກຄະນະຈັດຕັ້ງສູນກາງພັກໄດ້ຮັບມະຕິກອງປະຊຸມໃຫຍ່ຄັ້ງທີ 9 ຂອງພັກ ແລະ ເນື້ອໃນກອງປະຊຸມວຽກງານຈັດຕັ້ງທົ່ວປະເທດຄັ້ງທີ 9 ເປັນຫົກແຜນງານ 27 ໂຄງການ, ທັງໄດ້ແນະນຳຊຸກຍູ້ຕິດຕາມບັນດາກົມພາຍໃນຄະນະຈັດຕັ້ງສູນກາງພັກ ແລະ ຄະນະພັກແຕ່ລະຂັ້ນຈັດຕັ້ງປະຕິບັດດັ່ງນີ້: ວຽກງານກໍ່ສ້າງພັກ ໄດ້ແນະນຳຊຸກຍູ້ຄະນະພັກແຕ່ລະຂັ້ນເອົາໃຈໃສ່ວຽກງານກໍ່ສ້າງພັກທາງດ້ານການເມືອງ, ແນວຄິດ, ການຈັດຕັ້ງ ແລະ ແບບແຜນວິທີນຳພາຢ່າງຕໍ່ເນື່ອງ, ເຮັດໃຫ້ລະບົບການຈັດຕັ້ງພັກ ແລະ ຖັນແຖວສະມາຊິກພັກເຕີບໃຫຍ່ຂະຫຍາຍຕົວທາງດ້ານປະລິມານ ແລະ ຄຸນນະພາບ, ສາມາດເປັນແກນນຳໃນລະບົບການເມືອງຢູ່ແຕ່ລະຂັ້ນ. ໄດ້ຊຸກຍູ້ຕິດຕາມການກໍ່ສ້າງໜ່ວຍພັກແຂງຮູ້ນຳພາຮອບດ້ານ. ປັດຈຸບັນມີໜ່ວຍພັກແຂງຮູ້ນຳພາຮອບດ້ານທັງໝົດ 10,386 ໜ່ວຍ. ໃນນັ້ນມີຫຼາຍໜ່ວຍພັກໄດ້ເປັນໜ່ວຍພັກແຂງຮູ້ນຳພາຮອບດ້ານຫຼາຍປີຕິດຕໍ່ກັນ. ປັດຈຸບັນທົ່ວປະເທດມີສະມາຊິກພັກທັງໝົດ 281,013 ສະຫາຍ, ຍິງ 63,748 ສະຫາຍ, ທຽບໃສ່ປີ 2011 ເພີ່ມຂຶ້ນ 72,992 ສະຫາຍ. ໄດ້ຊີ້ນຳການອອກບັດ ແລະ ມອບບັດໃຫ້ສະມາຊິກພັກສົມບູນໄດ້ 153,666 ສະຫາຍ, ຍິງ 29,555 ສະຫາຍ, ກວມ 61.33 ສ່ວນຮ້ອຍຂອງຈຳນວນສະມາຊິກພັກສົມບູນທັງໝົດໃນທົ່ວປະເທດ. ຈັດຕັ້ງການຝຶກອົບຮົມເລຂາໜ່ວຍພັກນາຍບ້ານໄດ້ 4,063 ສະຫາຍ, ຍິງ 253 ສະຫາຍ. ຊີ້ນຳວຽກງານໂຄສະນາເຜີຍແຜ່ທິດສະດີ, ພຶດຕິກຳກ່ຽວກັບວຽກງານຈັດຕັ້ງກໍ່ສ້າງພັກພະນັກງານ ໂດຍຜ່ານວາລະສານກໍ່ສ້າງພັກເປັນລາຍເດືອນ, ເຊິ່ງໄດ້ຈັດພິມວາລະສານອອກແຈກຈ່າຍໄດ້ 576,000 ກວ່າຫົວ, ສ້າງລາຍການໂທລະພາບກໍ່ສ້າງພັກລາຍອາທິດໄດ້ 260 ລາຍການ, ສ້າງແຜ່ນຊີດີມູນເຊື້ອ 60 ປີຂອງຄະນະຈັດຕັ້ງສູນກາງພັກ, ສ້າງແຜ່ນພັບປັບປຸງເນື້ອໃນຮູບການໂຄສະນາເພື່ອດຶງດູດຜູ້ຊົມ ແລະ ຜູ້ອ່ານຫຼາຍຂຶ້ນກວ່າເກົ່າ. ວຽກງານພະນັກງານ ເປັນເຈົ້າການແນະນຳປະສານສົມທົບຄະນະພັກແຕ່ລະຂັ້ນ ຂຶ້ນແຜນ ແລະ ປະເມີນຄືນແຜນກຳນົດພະນັກງານນຳພາຄຸ້ມຄອງ, ຂຶ້ນແຜນກຳນົດພະນັກງານທີ່ຂຶ້ນກັບສິດຄຸ້ມຄອງຂອງສູນກາງສຳເລັດ 34 ກະຊວງອົງການ ແລະ 17 ແຂວງ ແລະ ໜຶ່ງນະຄອນຫຼວງ. ມີພະນັກງານເຂົ້າໃນແຜນກຳນົດພະນັກງານທັງໝົດ 3,034 ສະຫາຍ, ຍິງ 565 ສະຫາຍ. ໃນນັ້ນໄດ້ຮັບການເລືອກຕັ້ງເຂົ້າໃນຄະນະພັກຂັ້ນຕ່າງໆກວມ 71 ສ່ວນຮ້ອຍ, ແຕ່ງຕັ້ງເຂົ້າຮັບຕຳແໜ່ງເບື້ອງລັດກວມ 85 ສ່ວນຮ້ອຍ. ຄົ້ນຄວ້າສ້າງນິຕິກຳ ແລະ ເອກະສານຕ່າງໆ ເພື່ອຮັບໃຊ້ໃນວຽກງານປັບປຸງກົດລະບຽບພັກ ແລະ ບຸກຄະລາກອນກອງປະຊຸມໃຫຍ່ຄັ້ງທີ 10 ຂອງພັກ, ສົມທົບສະພາແຫ່ງຊາດ, ຄົ້ນຄວ້າບຸກຄະລາກອນຂອງສະພາແຫ່ງຊາດຊຸດທີ 8 ແລະ ສະພາຂັ້ນທ້ອງຖິ່ນ, ຄົ້ນຄວ້າປັບປຸງນິຕິກຳກ່ຽວກັບວຽກງານພະນັກງານຈຳນວນໜຶ່ງ, ສົ່ງພະນັກງານນຳພາຄຸ້ມຄອງໄປບຳລຸງໄລຍະສັ້ນ ໄລຍະຍາວ ຢູ່ພາຍໃນ ແລະ ຕ່າງປະເທດ ຈຳນວນ 7,245 ສະຫາຍ, ຍິງ 1,108 ສະຫາຍ. ຈັດຝຶກອົບຮົມວຽກງານນຳພາຄຸ້ມຄອງ ແລະ ບໍລິຫານຂັ້ນບ້ານ ໃຫ້ກຳມະການພັກເມືອງທີ່ບໍ່ແມ່ນລັດຖະກອນ ໄດ້ຈຳນວນ 185 ສະຫາຍ. ຈັດຕັ້ງເຜີຍແຜ່ເຊື່ອມຊຶມນິຕິກຳກ່ຽວກັບວຽກງານປ້ອງກັນພັກພະນັກງານ ໃຫ້ພະນັກງານເລິກແລ່ງໃນທົ່ວປະເທດຈຳນວນ 543 ສະຫາຍ. ການຄຸ້ມຄອງພະນັກງານລັດຖະກອນກໍໄດ້ປັບປຸງເຂົ້າສູ່ລະບຽບແບບແຜນດີກວ່າເກົ່າ ດ້ວຍການນຳໃຊ້ອຸປະກອນທີ່ທັນສະໄໝ, ເຊິ່ງສາມາດກຳໄດ້ຂໍ້ມູນພະນັກງານລັດຖະກອນຊັດເຈນກວ່າເກົ່າ. ການຈັດວາງຊັບຊ້ອນພະນັກງານ ປະຕິບັດໄດ້ຢ່າງຖືກຕ້ອງຕາມຫຼັກການຂັ້ນຕອນ, ມີການປະສານສົມທົບລະຫວ່າງສາຍຕັ້ງສາຍຂວາ. ສະເພາະພະນັກງານຂັ້ນສູນກາງຄຸ້ມຄອງ ໄດ້ແຕ່ງຕັ້ງຍົກຍ້າຍສັບປ່ຽນໜ້າທີ່ ແລະ ບ່ອນປະຈຳການ ມີ 3,061 ເທື່ອຄົນ, ຍິງ 217 ເທື່ອຄົນ. ເວົ້າລວມແລ້ວ, ວຽກງານພະນັກງານໄດ້ຮັບການຈັດຕັ້ງປະຕິບັດຢ່າງຕັ້ງໜ້າ ແລະ ມີປະສິດທິຜົນດີສົມຄວນ. ພະນັກງານນຳພາຄຸ້ມຄອງຂັ້ນຕ່າງໆ ໄດ້ເປັນຫຼັກແຫຼ່ງນຳພາຈັດຕັ້ງປະຕິບັດແນວທາງນະໂຍບາຍຂອງພັກ. ຖັນແຖວພະນັກງານປະເພດຕ່າງໆ ໄດ້ເພີ່ມຂຶ້ນທາງດ້ານຈຳນວນ ແລະ ຄຸນນະພາບ. ໂຄງປະກອບເຜົ່າ ແລະ ຫັນເປັນໜຸ່ມໄດ້ເພີ່ມຂຶ້ນ. ປັດຈຸບັນທົ່ວປະເທດມີພະນັກງານລັດຖະກອນທັງໝົດ 182,473 ສະຫາຍ. ວຽກງານກໍ່ສ້າງພັກພາຍໃນສຳນັກງານຄະນະຈັດຕັ້ງສູນກາງພັກ ໄດ້ປັບປຸງໜ່ວຍພັກຈາກເຈັດໜ່ວຍໃນປີ 2011 ມາເປັນເກົ້າໜ່ວຍໃນປັດຈຸບັນ ແລະ ໄດ້ຊີ້ນຳຊຸກຍູ້ກໍ່ສ້າງໜ່ວຍພັກເຂັ້ມແຂງຮູ້ນຳພາຮອບດ້ານໄດ້ຫ້າໜ່ວຍ, ຊີ້ນຳບັນດາໜ່ວຍພັກດຳເນີນກອງປະຊຸມໃຫຍ່ຂອງຕົນສຳເລັດ ແລະ ຮັບຮອງເອົາຄະນະໜ່ວຍພັກຊຸດໃໝ່ທັງໝົດ 27 ສະຫາຍ, ຍິງຫ້າສະຫາຍ, ຂະຫຍາຍມະຫາຊົນເຂົ້າພັກໄດ້ 42 ສະຫາຍ. ປັດຈຸບັນທົ່ວອົງຄະນະພັກຄະນະຈັດຕັ້ງສູນກາງພັກມີສະມາຊິກພັກທັງໝົດ 132 ສະຫາຍ, ຍິງ 45 ສະຫາຍ, ເປັນສະມາຊິກພັກແຂງ 95 ສະຫາຍ, ອອກບັດມອບບັດໃຫ້ສະມາຊິກພັກສົມບູນສຳເລັດ 100 ສ່ວນຮ້ອຍ. ລະບົບການຈັດຕັ້ງໄດ້ຮັບການປັບປຸງໃຫ້ສອດຄ່ອງກັບຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນໄລຍະໃໝ່. ປັດຈຸບັນຄະນະຈັດຕັ້ງສູນກາງພັກປະກອບມີເກົ້າກົມ ແລະ ທຽບເທົ່າ, ມີ 37 ພະແນກ. ຄຽງຄູ່ກັບການນຳພາສຶກສາອົບຮົມການເມືອງແນວຄິດ, ຄະນະພັກໄດ້ເອົາໃຈໃສ່ປັບປຸງທາງດ້ານການຈັດຕັ້ງ, ເປັນຕົ້ນແມ່ນໄດ້ປັບປຸງຄະນະພັກ ແລະ ໜ່ວຍພັກຈາກເຈັດໜ່ວຍພັກໃນປີ 2011 ມາເປັນເກົ້າໜ່ວຍ, ໃຫ້ມີຄວາມໜັກແໜ້ນເຂັ້ມແຂງ, ສາມາດນຳພາປະຕິບັດໜ້າທີ່ການເມືອງຂອງຄະນະພັກຄະນະຈັດຕັ້ງສູນພັກ, ໄດ້ດຳເນີນຊີວິດການເມືອງ, ຕີລາຄາແບ່ງປະເພດສະມາຊິກພັກ, ໜ່ວຍພັກໃນແຕ່ລະປີ, ປັບປຸງພາລະບົດບາດ, ແບ່ງຄວາມຮັບຜິດຊອບ ໃຫ້ຄະນະພັກຊີ້ນຳແຕ່ລະຂົງເຂດວຽກງານ, ຊີ້ນຳບັນດາໜ່ວຍພັກດຳເນີນກອງປະຊຸມໃຫຍ່ສຳເລັດ ແລະ ຮັບຮອງເອົາຄະນະໜ່ວຍພັກຊຸດໃໝ່ທັງໝົດ 27 ສະຫາຍ, ຍິງຫ້າສະຫາຍ. ໄດ້ປັບປຸງແບບແຜນນຳພາ ແລະ ວິທີວຽກຂອງຄະນະພັກ, ໜ່ວຍພັກ, ຖືສຳຄັນການປະຕິບັດຫຼັກການລວມສູນປະຊາທິປະໄຕ, ເຮັດວຽກເປັນໝູ່ຄະນະ, ແບ່ງງານແບ່ງຄວາມຮັບຜິດຊອບໃຫ້ບຸກຄົນຢ່າງຈະແຈ້ງ, ດຳເນີນການຕິຊົມຕົນເອງ ແລະ ຕິຊົມກັນ, ປະຕິບັດລະບອບປະຊຸມຄະນະພັກ, ສະຫຼຸບຕີລາຄາ, ວາງແຜນການເຄື່ອນໄຫວວຽກງານປະຈຳປີ, ເດືອນ ແລະ ປະຕິບັດລະບອບການສ່ອງແສງລາຍງານ, ຊີ້ນຳການຈັດຕັ້ງປະຕິບັດຫົກແຜນງານ, 27 ໂຄງການຂອງຄະນະຈັດຕັ້ງສູນກາງພັກ, ໂດຍຕິດພັນກັບການປຸກລະດົມຂະບວນການແຂ່ງຂັນຮັກຊາດ ແລະ ພັດທະນາ. ໄດ້ເອົາໃຈໃສ່ວຽກງານຂະຫຍາຍສະມາຊິກພັກຖືກຕ້ອງຕາມບາດກ້າວຂັ້ນຕອນຂອງການຂະຫຍາຍພັກ. ໃນ 5 ປີຜ່ານມາ, ຂະຫຍາຍມະຫາຊົນເຂົ້າພັກໄດ້ທັງໝົດ 42 ສະຫາຍ. ປັດຈຸບັນທົ່ວອົງຄະນະພັກຄະນະຈັດຕັ້ງສູນກາງພັກມີສະມາຊິກພັກທັງໝົດ 132 ສະຫາຍ, ຍິງ 45 ສະຫາຍ. ອອກບັດ ແລະ ມອບບັດໃຫ້ສະມາຊິກພັກສົມບູນສຳເລັດ 100 ສ່ວນຮ້ອຍ. ຕີລາຄາແບ່ງປະເພດສະມາຊິກພັກ, ໜ່ວຍພັກ, ຜ່ານການຕີລາຄາແບ່ງປະເພດມີສະມາຊິກພັກແຂງ 95 ສະຫາຍ, ປະເພດກາງ 13 ສະຫາຍ, ປະເພດອ່ອນ ແລະ ເສຍທາດບໍ່ມີ. ວຽກງານພະນັກງານ ໂດຍຍຶດໝັ້ນທັດສະນະຂອງພັກທີ່ວ່າ ພັກກຳອຳນາດຕ້ອງກຳພະນັກງານໃຫ້ແໜ້ນ ແລະ ຄຸ້ມຄອງພະນັກງານໃຫ້ດີ. ສະນັ້ນ, ຄະນະພັກຄະນະຈັດຕັ້ງສູນກາງພັກໄດ້ເອົາໃຈໃສ່ຄຸ້ມຄອງ, ນຳໃຊ້ ແລະ ປະຕິບັດນະໂຍບາຍຕໍ່ພະນັກງານລັດຖະກອນໄດ້ດີສົມຄວນ. ຄົ້ນຄວ້າສັບປ່ຽນໝູນວຽນພະນັກງານຂັ້ນຫົວໜ້າກົມ, ຮອງກົມ ແລະ ຂັ້ນພະແນກຈຳນວນໜຶ່ງ. ຄົ້ນຄວ້າສະເໜີແຕ່ງຕັ້ງຫົວໜ້າກົມຫົກສະຫາຍ, ຍິງສອງສະຫາຍ, ຮອງຫົວໜ້າກົມ ແລະ ທຽບເທົ່າ 16 ສະຫາຍ, ຍິງສາມສະຫາຍ, ຫົວໜ້າພະແນກ 33 ສະຫາຍ, ຍິງ 11 ສະຫາຍ, ຮອງຫົວໜ້າພະແນກ 45 ສະຫາຍ, ຍິງ 17 ສະຫາຍ, ໃນ 5 ປີຜ່ານມາ ໄດ້ຄົ້ນຄວ້າສອບເສັງຄັດເລືອກເອົາລັດຖະກອນໃໝ່ໄດ້ທັງໝົດ 100 ສະຫາຍ, ຍິງ 37 ສະຫາຍ. ປັດຈຸບັນພະນັກງານລັດຖະກອນທັງໝົດທີ່ຂຶ້ນກັບຄະນະຈັດຕັ້ງສູນກາງພັກມີ 205 ສະຫາຍ, ຍິງ 76 ສະຫາຍ. ຄຽງຄູ່ຜົນສຳເລັດດັ່ງກ່າວ ກໍຍັງມີດ້ານອ່ອນຂໍ້ຄົງຄ້າງຈຳນວນໜຶ່ງທີ່ຈະຕ້ອງໄດ້ປັບປຸງແກ້ໄຂ, ເປັນຕົ້ນ ການສຶກສາອົບຮົມການເມືອງແນວຄິດຍັງບໍ່ທັນເລິກເຊິ່ງ ແລະ ຕໍ່ເນື່ອງ, ການກຳສະພາບແນວຄິດຂອງພະນັກງານບໍ່ທັນແໜ້ນ ແລະ ບໍ່ທັນຕິດພັນກັບການແກ້ໄຂບັນຫາຕົວຈິງ. ພະນັກງານລັດຖະກອນຈຳນວນໜຶ່ງບໍ່ທັນເປັນເຈົ້າການຄົ້ນຄວ້າຮ່ຳຮຽນ, ຝຶກຝົນຫຼໍ່ຫຼອມຕົນເອງ, ບໍ່ມັກອ່ານ, ບໍ່ມັກຄົ້ນຄວ້າ, ຈຶ່ງເຮັດໃຫ້ຄວາມຮູ້ຄວາມສາມາດ ແລະ ປະສົບການໃນວຽກງານພັກພະນັກງານຍັງມີດ້ານຈຳກັດ. ການນຳພາກໍ່ສ້າງໜ່ວຍພັກແຂງຮຸນນຳພາຮອບດ້ານບໍ່ຕໍ່ເນື່ອງ, ບໍ່ບັນລຸຕາມຄາດໝາຍທີ່ວາງໄວ້. ເພື່ອສືບຕໍ່ນຳພາໜ້າທີ່ການເມືອງຂອງຕົນ, ຜູ້ແທນກອງປະຊຸມໄດ້ພ້ອມກັນໃຊ້ສິດປະຊາທິປະໄຕ ປ່ອນບັດເລືອກຕັ້ງເອົາຄະນະພັກຊຸດໃໝ່ເກົ້າສະຫາຍ ຈາກຜູ້ສະໝັກ 12 ສະຫາຍ. ກອງປະຊຸມຄັ້ງປະຖົມມະເລີກຄະນະພັກຊຸດໃໝ່ ໄດ້ເປັນເອກະພາບກັນເລືອກຕັ້ງເອົາຄະນະປະຈຳສາມສະຫາຍ ແລະ ເປັນເອກະພາບກັນເລືອກເອົາສະຫາຍ ຈັນສີ ໂພສີຄຳ ເປັນເລຂາຄະນະພັກຄະນະຈັດຕັ້ງສູນກາງພັກຊຸດໃໝ່, ສະຫາຍ ວັນໄຊ ພອງສະຫວັນ ເປັນຮອງເລຂາ ແລະ ສະຫາຍ ທອງຈັນ ໂຂງພູມຄຳ ເປັນປະທານກວດກາ. ໃນໂອກາດເຂົ້າຮ່ວມກອງປະຊຸມທີ່ມີຄວາມໝາຍສຳຄັນນີ້, ສະຫາຍ ບຸນຍັງ ວໍລະຈິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ ໄດ້ມີຄຳເຫັນໂອ້ລົມຕໍ່ກອງປະຊຸມ, ໂດຍໄດ້ເນັ້ນໃຫ້ເອົາໃຈໃສ່ວຽກຈຸດສຸມໃນການເປັນເສນາທິການໃຫ້ກົມການເມືອງສູນກາງພັກ ແລະ ຄະນະເລຂາທິການສູນກາງພັກ ຕາມພາລະບົດບາດຂອງຕົນ. ສະຫາຍມີຄວາມເຊື່ອໝັ້ນວ່າ ມະຕິກອງປະຊຸມຄັ້ງນີ້ຈະໄດ້ຮັບການຈັດຕັ້ງຜັນຂະຫຍາຍໃຫ້ເກີດຜົນເປັນຈິງດ້ວຍບາດກ້າວບຸກທະລຸທີ່ຕັ້ງໜ້າ, ສືບຕໍ່ສ້າງພັກເຮົາໃຫ້ປອດໃສ, ເຂັ້ມແຂງ, ໜັກແໜ້ນ. ພ້ອມດຽວກັນນັ້ນ, ໃນວັນທີ 11 ພະຈິກ 2016 ຫຼັງຈາກສຳເລັດກອງປະຊຸມໃຫຍ່ອົງຄະນະພັກຄັ້ງນີ້ແລ້ວ, ຍັງໄດ້ຈັດພິທີຍ້ອງຍໍຜົນງານ 5 ປີໃນການປະຕິບັດໜ້າທີ່ວຽກງານວິຊາສະເພາະຂອງຕົນ. ໃນນີ້ມີຜູ້ໄດ້ຮັບຫຼຽນໄຊແຮງງານຊັ້ນໜຶ່ງ 11 ສະຫາຍ, ຊັ້ນສອງ 19 ສະຫາຍ, ຊັ້ນສາມ 27 ສະຫາຍ, ຫຼຽນກາແຮງງານ 32 ສະຫາຍ, ໃບຍ້ອງຍໍລັດຖະບານ 51 ສະຫາຍ ແລະ ໃບຍ້ອງຍໍຄະນະຈັດຕັ້ງສູນກາງພັກ 36 ສະຫາຍ. ໃຫ້ກຽດປະດັບຫຼຽນໄຊແຮງງານຊັ້ນໜຶ່ງ ໂດຍສະຫາຍ ທອງລຸນ ສີສຸລິດ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີ ແລະ ໃຫ້ກຽດມອບຫຼຽນໄຊແຮງງານຊັ້ນສອງ, ຊັ້ນສາມ, ຫຼຽນກາແຮງງານ ແລະ ໃບຍ້ອງຍໍໂດຍຄະນະພັກ, ຄະນະຈັດຕັ້ງສູນກາງພັກ. ໃນໂອກາດເຂົ້າຮ່ວມພິທີດັ່ງກ່າວ, ສະຫາຍ ທອງລຸນ ສີສຸລິດ ຍັງໄດ້ມີຄຳເຫັນໂອ້ລົມຊີ້ນຳໃຫ້ທຸກສະຫາຍທີ່ໄດ້ຮັບການຍ້ອງຍໍຄັ້ງນີ້ ສືບຕໍ່ເສີມຂະຫຍາຍມູນເຊື້ອຜົນງານທີ່ຍາດມາໄດ້ໃຫ້ດີຂຶ້ນໄປເລື້ອຍໆ, ພ້ອມກັນສຸມທຸກສະຕິປັນຍາ, ເຫື່ອແຮງ ແລະ ຄວາມຮູ້ຄວາມສາມາດທີ່ຕົນມີເຂົ້າໃສ່ການປະຕິບັດໜ້າທີ່ວຽກງານອັນມີກຽດສະຫງ່າທີ່ພັກລັດ ແລະ ການຈັດຕັ້ງມອບໝາຍໃຫ້ໃນໄລຍະໃໝ່ນີ້ ມີຜົນສຳເລັດໃໝ່ໃຫຍ່ຫຼວງກວ່າເກົ່າ.